ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມາເປີດພາບຕອນຊິຄ່ຳໆ ພີ່ນ້ອງເອີຍ ບ່າວຕູນກໍຫາກັນມາຮອດເຮືອນ ເລາະເບິດມື້ເລີຍມື້ນີ້ ໄປກັບທີມງານ ບ່າວນົງ ບ່າວເຈັບ ບ່າວຊາຍ ເລາະໄປທາງບ້ານປູ້ນພີ່ນ້ອງເອີຍ ເລາະເບິ່ງເຄສໃໝ່ ຫຼືວ່າຄອບຄົວຜູ້ທຸກຍາກ ແຕ່ວ່າທາງນັ້ນບໍ່ສູ້ມີພີ່ນ້ອງເອີຍ. ເບິ່ງແລ້ວ ໂອ້ ເປັນຕາອາຍເລີຍພີ່ນ້ອງເອີຍ ເຮົານີ້ໄປລະອາຍເພິ່ນເລີຍ. ມີແຕ່ຄົນມີພີ່ນ້ອງເຂດນັ້ນ ບ້ານຄືວ່າເປັນບ້ານເສດຖະກິດ ບ້ານມີສວນຢາງພາລາ ບ້ານມີສວນມັນຕົ້ນ ຫຼືວ່າສວນມັນຝຣັ່ງພີ່ນ້ອງເນາະ. ກໍເລີຍແບບວ່າບໍ່ໄດ້ອັບເດດຫຍັງເລີຍພີ່ນ້ອງ ບໍ່ໄດ້ອັບເດດຫຍັງເລີຍ ຢູ່ພຸ້ນໄປກໍບໍ່ໄດ້ອັບເດດຫຍັງ ມີແຕ່ໄປຊື່ໆ ພີ່ນ້ອງ. ກໍມີແຕ່ມາແຈ້ງສ່ຳນີ້ແຫຼະພີ່ນ້ອງເອີຍ ກໍຄືມາແຈ້ງວ່າມື້ນີ້ບໍ່ໄດ້ລົງຄລິບ ກໍຄືເລາະ ບໍ່ໄດ້ຖ່າຍພີ່ນ້ອງ ບໍ່ໄດ້ຖ່າຍຫຍັງເລີຍ ທີມງານບ່າວນົງກໍບໍ່ໄດ້ຖ່າຍ ບ່າວເຈັບກໍບໍ່ໄດ້ຖ່າຍ ເລາະໝົດມື້ເລີຍ. ກໍມາເຮືອນມາຊານພີ່ນ້ອງ ຈ້າ ພໍດີບ່າວຕູນຊື້ໄກ່ພີ່ນ້ອງເອີຍ ໄກ່ສາມໂຕ ນີ້ ຢູ່ນີ້ແຫຼະໄກ່ ຊື້ໄກ່ແລ້ວກໍໄກ່ຊຸດກ່ອນພີ່ນ້ອງ ໂຕບ່າວຕູນເຄີຍຖ່າຍໃຫ້ເບິ່ງ ຕາຍໝົດພີ່ນ້ອງເອີຍ ເພາະວ່າບ່າວຕູນ ຊ່ວງນັ້ນນີ້ເພິ່ນຈູດໝາກພຸ ບັ້ງພຸ ໝາກພຸຫັ້ນແຫຼະ ຊ່ວງເຄົາດາວພີ່ນ້ອງ. ພໍດີບ່າວຕູນເມືອສະຫວັນ ເມືອສະຫວັນສອງມື້ ມາແຕ່ຫັ້ນຕາຍໝົດ. ຖາມແມ່ວ່າເປັນຈັ່ງໃດໄກ່ໄປໃສເບິດ ເພິ່ນວ່າຕາຍເບິດແລ້ວ. ອ້າວແລ້ວພີ່ນ້ອງເອີຍ ຍັງເຫຼືອແຕ່ສອງໂຕແມ່ນີ້ພີ່ນ້ອງ ນີ້ ໂຕນີ້ນີ້ ເພາະວ່າເຫຼືອຍ້ອນຫຍັງ ເຫຼືອຍ້ອນນະ ມັນກຳລັງຟັກໄຂ່ຢູ່ ມັນບໍ່ໄດ້ສູ້ລົງໄປຫາກິນແບບຕາມທຳມະຊາດ ມັນກໍເລີຍລອດ. ສອງແມ່ນີ້ແຫຼະ ຈ້ະ ນີ້ ມາກັບນ້ອງ ມາກັບຫຼານຊາຍພີ່ນ້ອງ ແປງຮົ້ວມື້ນີ້ ແລ້ວບໍ່? ເບິ່ງຈັບນີ້ ຈັບ ມາເລີຍເດີ ຕາໝູ ມາເດີ ເຫັນມາເດີ. ນີ້ ບ່ອນນີ້ ຄືຕາລະບ່ອນມັນອັດອີກ ຕາໝູ ມາອີກຄັກໆ ເຫັນບໍ່? ແວມຕາໝູ ຫຼານພີ່ນ້ອງເອີຍ ຜູ້ນີ້ນີ້ມັກລ້ຽງໄກ່ ມັກລ້ຽງໝາ ຫຼານຄົນນີ້ ມັກເວົ້າເລື່ອງປະເພດລ້ຽງນີ້ ມານີ້ ໂອ້ຍ ຊີວິດຈິດໃຈເພິ່ນເລີຍ. ເອີຍ ຈະຕໍ່ມາລະ ຈະຕໍ່ອີກນີ້ຕາໝູ ແຕ່ຫັ້ນແຫຼະ. ໝູມັນດຸດ ກໍນີ້ມັນຂາດ ໝູດຸດ. ແບບນີ້ໜ້າຈະໄດ້ຢູ່. ເບິ່ງ ເອົາປິ່ນມາທາງນີ້. ເຄັ່ງເຊືອກນີ້ກ່ອນ. ເລາະໝົດມື້ເລີຍພີ່ນ້ອງ ມື້ນີ້ ກັບທີມງານ. ເສັ້ນທາງກະ ໂອ້ຍ ຂີ້ຝຸ່ນຫຼາຍ. ສາມໂຕໄກ່ ມາຢືນນີ້ ອາຈາ ເອົາ ໂອ້ ບໍ່ວ່າມັນຊິຕີກັນບັດນີ້. ໄກ່ແມ່. ຊື້ໄກ່ໄວລຸ້ນພີ່ນ້ອງເອີຍ ບໍ່ໄດ້ຊື້ໄກ່ໃຫຍ່. ເພາະວ່າມັນຊິຕີກັນ ນີ້ ແອະ ມັນຊິຕີກັນເດ້ຫັ້ນ. ໂອ້ ຫ້າໜ່ວຍແລ້ວ ມານີ້ເບິ່ງ ມາເບິ່ງນີ້ ຫ້າໜ່ວຍແລ້ວ ນີ້ ຫ້າໜ່ວຍແລ້ວ ໂຕບ່າວຕູນຊື້ຄັ້ງກ່ອນນີ້ສອງໂຕ ນີ້ ມາ ເອົາໄປຕັກເອົານ້ຳເບິ່ງ ໃຫຍ່ ໄປຕັກເອົາຢູ່ພຸ້ນ ເອີຍ ໄປຕັກເອົານ້ຳ ແລ້ວກະຮຽບຮ້ອຍເດີ. ປະມານນີ້ພີ່ນ້ອງເອີຍ ຖືວ່າມື້ນີ້ກໍບໍ່ໄດ້ໄປໃສ ບໍ່ໄດ້ໄປທາງໃດ ມັນຫິວພີ່ນ້ອງ ມັນຫິວ. ນີ້ ຕອນເຊົ້າກໍຜູ້ນີ້ແຫຼະມັກຕື່ນເຊົ້າມາ ແລ້ວກໍເບິ່ງໄກ່ ມັນກໍມີຫຼາຍຢູ່ຫຼາຍໂຕຂອງລາວ ແຕ່ວ່າຊ່ວງນັ້ນ ຊ່ວງພະຍາດຕາຍຫ່າຕາຍເບິດກ້ຽງເລີຍ ນີ້ຊື້ມາອີກສາມໂຕ ລວມຫ້າໂຕແລ້ວທີ່ຊື້ມາ. ໄປຊື້ໄກ່ແບບວ່າໂຕເພິ່ນຂາຍແຖວບ້ານນີ້ບໍ່ໄຫວພີ່ນ້ອງ ມັນແພງ ຄືຊ່ຳນີ້ນີ້ຫົກເຈັດແສນ ນີ້ຊ່ຳນີ້ນີ້ ຫົກເຈັດແສນ ບ່າວຕູນຊື້ໄກ່ຕະຫຼາດມາເລີຍ ຊື້ໄກ່ຕະຫຼາດມາລ້ຽງ ຕັ້ງຢາກລ້ຽງໄດ໋ພີ່ນ້ອງເອີຍ ບໍ່ແມ່ນວ່າຢາກລ້ຽງຢາກກິນຢາກຫຍັງ ບໍ່ແມ່ນ ຄືຊ່ວງກ່ອນນີ້ມັນຕາຍແລ້ວກະ ຕາຍແລ້ວ ແລ້ວກະບ່າວຕູນບໍ່ໄດ້ກິນຈັກໂຕເລີຍ ບາງໂຕບໍ່ທັນໄດ້ຕາຍ ແມ່ຂ້າເລີຍ ເພາະວ່າຢ້ານມັນ ນີ້ມັນຕີກັນແລ້ວ ມັນບໍ່ເຄີຍຢູ່ນຳກັນ. ເອົາເຂົ້າມາເກືອ. ສະບັດເລີຍ. ທີ່ຈິງນີ້ຖ້າມີເງິນນີ້ ບ່າວຕູນຢາກຊື້ຫຼາຍໆໂຕພີ່ນ້ອງເອີຍ ຢາກຊື້ມາລ້ຽງຫຼາຍໂຕ ແຕ່ບໍ່ມີ. ອັນນີ້ກໍເບິດລະ 500,000 ປາຍແລ້ວພີ່ນ້ອງ 600,000 ບໍ່ແມ່ນ 500,000 ປາຍ 600,000. ຕອນແລກນີ້ໄປຊື້ໂຕນີ້ ເພິ່ນຂາຍເປັນໂລ ໂລ 120,000 ໄປໄດ້ໂຕນີ້ ໂຕຂຽວນີ້ ໂຕຂຽວນີ້ 250,000 ໄປໄດ້ໄປຊື້ສອງໂຕອີກ ໂຕແດງກັບໂຕແມ່ຫັ້ນ 400,000 ປາຍ. ໂອ້ຍ ເບິດ 600,000 ປາຍ. ພີ່ນ້ອງເອີຍ ຕາເວັນກຳລັງຕົກດິນພີ່ນ້ອງ. ບັນຍາກາດຍາມແລງພີ່ນ້ອງເອີຍ ນີ້ ຕາເວັນກຳລັງຕົກດິນ. ປອດ ອັນນີ້ແມ່ນລົດຂົນດິນພີ່ນ້ອງເອີຍ ນີ້. ປາ ໄງຂະໜາດເລີຍ ເພິ່ນບໍ່ໄດ້ຫົດຊ້ຳ. ບັນຍາກາດຍາມແລງກໍປະມານນີ້ພີ່ນ້ອງ. ເບິ່ງເດັກນ້ອຍອອກມາຢູ່ໜ້າທາງພີ່ນ້ອງເອີຍ. ໂອ້ ບາງຄົນກໍມາແຕ່ຮົ້ວແຕ່ສວນພີ່ນ້ອງ, ບາງຄົນກໍເຮັດວຽກຍາມແລງພີ່ນ້ອງ. ນີ້ ປາດ ໄວລຸ້ນ. ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍ. ບ່າວຕູນກໍມີແຕ່ມາແຈ້ງວ່າມື້ນີ້ບໍ່ໄດ້ຖ່າຍຄລິບ ເພາະວ່າທີມງານເຮົາໄປຫາເຄສໃໝ່ພີ່ນ້ອງ, ໄປຫາແຕ່ເຊົ້າໆ ໄປຂີ່ລົດເລາະເລີຍ ບໍ່ໄດ້ຖ່າຍຄລິບ ບໍ່ໄດ້ຖ່າຍຈັກຄົນເລີຍ. ກໍເລີຍມາຮອດບ້ານແຍກ ພໍດີບ່າວນົງເພິ່ນໄປບ້ານອາຫັງ ໄປບ້ານໜອງບອງ ຫຼືວ່າໄປບ້ານນ້ອງອຳພອນ. ເພິ່ນໄປຫາອຳພອນ ເພິ່ນວ່າມີ ເພິ່ນໄດ້ແຕ່ງເພງ ເພິ່ນວ່າໄປໃຫ້ນ້ອງອຳພອນຮ້ອງເພງວ່າຊັ້ນ. ພໍດີບ່າວຕູນກັບບ່າວເຈັບກໍມານຳຫຼັງ ແລ້ວກໍແວ່ໄປຊື້ໄກ່ນີ້ແຫຼະ. ບ່າວຕູນຊື້ສາມໂຕໄກ່ນະ ມັກລ້ຽງໄກ່ພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກໍທັງໝົດຕ້ອງຂໍໂທດຂໍອະໄພນຳຫຼາຍໆເດີ ທີ່ບໍ່ໄດ້ລົງຄລິບໃນມື້ນີ້. ມີແຕ່ວ່າເຈີກັນມື້ອື່ນພີ່ນ້ອງ, ມື້ອື່ນຈຶ່ງວ່າກັນໃໝ່. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍ. ໄປ ຄລິບສັ້ນໆໜຶ່ງໆ.